ເຈົ້າຫຼັບອັນຈັກເທື່ອວ່າຄືນໜຶ່ງ? ໂຍ ໂອ້ ມັນບໍ່ຄືຜູ້ອື່ນໃດ ລາວວ່າຄົນເຖົ້າແຫຼະ ສອງເທື່ອ ລາວວ່າ ເທື່ອໜຶ່ງ ລາງເທື່ອບາສອງສາມຄືນ ເຈົ້າກໍຢູ່ໄດ້ຕິ ລາວວ່າ ໂຍ ໄດ້ນັ້ນແຫຼະວ່າ ອົດເອົານີ້ແຫຼະ ຄືເຮົາຢາກເຂົ້າແລ້ວ ແນວມັນອົດ ກໍອົດໄປນັ້ນແຫຼະວ່າ ເຮັດໄດ້ຊັ້ນ. ລາວວ່າທຳລາວຢູ່ ລາວຢູ່ ມີການຂໍແບບນີ້ອີກເນາະ. ລາວຢູ່ບົວລະພາ ທາງຫຼັກ 20 ນະ. ໂອ້ ເມືອງບົວລະພາບໍ່? ລາວວ່າ ຂ້ອຍຢູ່ຜູ້ດຽວ ລາວວ່າ ດຽວນີ້ ສວນຢາງຂ້ອຍກໍມີ. ໂອ້ ເຈົ້າຊິມາບໍ່ ຢູ່ນຳຂ້ອຍນີ້? ເຝົ້າກ່ອນເດີ ລາວ ຢູ່ເຝົ້າໄວຫຼາຍ ລາວ ໂຍ ບໍ່ໄວເດ້ ຄົນຢູ່ຜູ້ດຽວວ່າ. ຂ້ອຍຢູ່ຜູ້ດຽວ ຂ້ອຍກໍຍັງຢູ່ໄດ້ ລາວ. ແມ່ຍິງມັນຢູ່ໄດ້ໃດວ່າ ຜູ້ຊາຍມັນຢູ່ບໍ່ໄດ້ໃດ. ຊັ້ນມັນກ້າເວົ້າ ຂໍອະນຸຍາດນຳເຈົ້າ ຂ້ອຍວ່າ. ຊັ້ນກໍມັນບໍ່ໄປຂົ່ມຂືນແມ່ຍິງແລ້ວວ່າ. ແມ່ຍິງບໍ່ເຄີຍເຫັນແມ່ຍິງໄປຂົ່ມຂືນຜູ້ຊາຍວ່າ. ຫົວແລ້ວລາວກໍເອະ ເອະ ເອະ ລາວວ່າ. ຄັນເອົາຂ້ອຍນີ້ ຊູເຮັດຮຸນແຮງຫຼາຍເລີຍ ລາວວ່າ. ເອົາແລ້ວ ຂ້ອຍຮັບແຕ່ຄືນໜຶ່ງສາມດອກໄດ້ ລາວວ່າ. ເອົາແລ້ວ ເຈົ້າຕຸ້ຍຈ່ອຍປານໃດ? ໂຍ ຂ້ອຍໄປຕິດເບິ່ງ ພໍດີ 60 ລາວວ່າ. ປ້າ ຂ້ອຍເຫັນແລ້ວເມຍແຕ່ລະຄົນ ແຕ່ລະຄົນນະ ເຫັນເມຍເຈົ້າບໍ່ຊ່ຳຂ້ອຍໄດ້ລະ. ຕູ້ ຖ້າໃຫ້ເລືອກຕຸ້ຍກັບຈ່ອຍນີ້ ຊິເລືອກຄົນແບບໃດ? ຂ້ອຍນັ້ນ ແມ່ນ ຂ້ອຍບໍ່ເອົາໄດ້ອັນຈ່ອຍ ຂ້ອຍເອົາຕຸ້ຍ. ເອົາແລ້ວ ຕຸ້ຍບໍ່? ເອົາຕຸ້ຍ ສະເປັກຕູ້ເລີຍເນາະ. ໂອ້ ເຫັນບໍ່? ແຕ່ຂ້ອຍຫຼິ້ນໄປຜ່ານໄປນັ້ນ ຜູ້ຈ່ອຍໆນັ້ນ ບໍ່ເອົາ. ຂ້ອຍກໍຫຼິ້ນຢູ່ ຫາກຂ້ອຍບໍ່ເອົາເປັນເມຍ. ຄັນເອົາແລ້ວເອົາຕຸ້ຍໂລດ. ໂອ້ ບໍ່ມີຜູ້ ເຈົ້າຖາມໂລດໃນບ້ານຂ້ອຍນີ້ ມີບໍ່ເມຍຂ້ອຍຈ່ອຍ? ບໍ່ມີເລີຍເນາະ. ບໍ່ມີຈັກຄົນ. ແມ່ນ ໆ ເອົາຕຸ້ຍໆໂລດ. ຄັນຢ່າງອັນຫຼຸດເລ່ຍແທ້ ອັນນ້ຳໜັກນັ້ນ 50 ໂຕນີ້ແຫຼະຫຼຸດນີ້ 50 50 ປາຍ 60 ນ້ຳໜັກໄດ້ອັນນີ້ໄດ໋. ຂ້ອຍຈັ່ງເອົານັ້ນ ຂ້ອຍໄປເບິ່ງສີໜ້າ ເຫັນບໍ່? ເວົ້າບໍ່ແມ່ນເວົ້າກັບອັນນັ້ນດອກ ຄົນຈະຈ່ອຍຈະແຈ້ມານຳນີ້ນັ້ນ. ຫຶ? ເວົ້າ ຂ້ອຍກໍເວົ້າຫຍອກຊື່ ໆ ບໍ່ມັກເນາະ. ບໍ່ມັກ ຕຸ້ຍ ໃຫ້ເອົາບໍ່ເອົາ. ແຕ່ວ່າຫຍອກໄດ້. ຄັນວ່າເອົານັ້ນແມ່ນຕຸ້ຍໂລດ. ຕຸ້ຍໂລດເນາະ. ສົມຄວນໂລດໄດ໋. ເຈົ້າເປັນຫຍັງຈະມັກຄົນຕຸ້ຍ? ໂຍເນາະ ມັນກໍມັກຫຼາຍແນວ ຄົນຕຸ້ຍ ແມ່ນບໍ່? ຈັ່ງຊັ້ນຈະຈ່ອຍແຈ້ໆ ໂອ້ຍ ຈັກຊິເອົາໄປແນວໃດເດ. ຫາກລົມໄດ້ເນາະ. ບໍ່ມັກ ບໍ່ເອົາ ບໍ່ເອົາ ບໍ່ເອົາໂລດ. ເອົາມາປົວແລ້ວຄົນຈ່ອຍ. ບໍ່ແມ່ນວ່າຄົນຈ່ອຍເອົາເດີ ບໍ່ເອົາເດີຄົນຈ່ອຍ. ເອົາແລ້ວເອົາຄົນອ້ວນ ຄືອັນຜູ້ຂ້ອຍປາເມື່ອກີ້ນີ້ກໍໂຍກ 50 ປາຍ ນ້ຳໜັກລາວ 50 ປາຍ ອາຍຸລາວກໍ 53 ອາຍຸກັບອັນນ້ຳໜັກຢາກສ່ຳກັນນະລາວ. ສະເລ່ຍກັນເລີຍເນາະ. ຄົນອ້ວນ. ຄືກັນກັບຕູ້ໂຮມນັ້ນກໍ 50 ປາຍ ອັນນັ້ນກໍດີ ອາຍຸອັນນັ້ນກໍຜູ້ນີ້ສ່ຳກັນກັບອັນຜູ້ຂ້ອຍປານີ້ 53 ອາຍຸສ່ຳກັນ. ຫາກຜູ້ເບິ່ງແນວໜຶ່ງນະວ່າ ຜູ້ນັ້ນແຫຼະຊິໃຫຍ່ກວ່າຜູ້ນີ້ ແທ້ຈິງນະ ຜູ້ນັ້ນນະຄົນສູງ ຕູ້ໂຮມນັ້ນ ນີ້ນະ. ໃນເມຍ 20 ຄົນນີ້ ເມຍແຖວໃດໄດ້ອາຍຸນ້ອຍທີ່ສຸດໃນ 20 ຄົນນີ້? ອາຍຸອັນນີ້ແຫຼະ ອັນອາຍຸນ້ອຍກວ່າໝູ່ນີ້ ເທດຕະໝວກນີ້ແຫຼະ. ໂອ້ ອາຍຸເທົ່າໃດ? ນາທົ່ມນີ້ ບ້ານນາທົ່ມ. ຈັກປີຕຸ? 16 ປີ. 16 ປີ. ອີໂລນນີ້. ໂອ້ ໄດ້ບໍ່ 3 ເດືອນຢູ່ນຳກັນ? 3 ເດືອນພຽງ 3 ອາທິດ. 16 ເດືອນກໍມີບໍ່ນີ້? ເຂົາຈົນເຫັນເບິດບ້ານ 16 ປີ ເຂົາວ່າຂ້ອຍປາມັນໄດ້ ມັນງາມ. ມັນງາມ ມັນເຈົ້າຊູ້ ຄັນຄົນມັກເຈົ້າຊູ້ມັກງາມຈົນອີນີ້ມັນປາບໍ່ໄດ້ ອີໂລນນີ້ນະ. ຂ້ອຍປາໄດ້ ຂ້ອຍກິນນ້ຳງາມບໍ່ໄດ້. ຄັນວ່າໂລນຢູ່ນຳກັນນີ້ໄດ໋ ໄປຍ້າຍຫຍັງກວ່າງົວ ໂອ້ຍ ງົວເຈົ້າ. ໄປຍ້າຍຄວາຍນະ ບໍ່ຍ້າຍງົວ ບໍ່ ຄວາຍເຈົ້າ. ບັດເຂົ້ານີ້ເຂົ້າເຈົ້າບໍ່ເອົາມານີ້ ຂ້ອຍເວົ້າທີ່ໃດກໍມັນໄດ໋. ເອົາແລ້ວ ມາກິນນຳຂ້ອຍນີ້ ມັນກໍບໍ່ປາກ. ຫາກເຮົາລົງໄປຍ້າຍໂຕໃດມັນກໍໄປນຳ ເຮົາຍ້າຍໂຕນີ້ມັນກໍຍ້າຍໂຕນັ້ນ. ກໍທຳມະດາ ບໍ່ແມ່ນວ່າ ຂີ້ຄ້ານໃດ໋. ເດັກນ້ອຍເນາະ ຢາກໃຫ້ໄປນຳ ເວົ້າງ່າຍໆຊະ. ມັນກໍບໍ່ໄປຫາບໍ່ໄດ້ຫາ ຈັບເອົານຳມື້ນີ້ແຫຼະ ນີ້ ຖຽງເດ້ ມາຂຶ້ນໄປແກງ ແກງ ເຮັດກິນເຮັດຢູ່ໄດ້. ພໍ່ມັນກໍນາຍພັນພຸ້ນໃດ໋ ຄົນສາລະວັນພຸ້ນ. ໄປໄດ້ຈັ່ງຊີ້ ຂ້ອຍໄປເຮືອນພໍ່ແຫຼ ຢູ່ນາທົ່ມຫັ້ນແຫຼະ ໄປປົວອີອັນປອກ ຊື່ອັນຜູ້ໂຊຜູ້ເປັນນັ້ນ ມັນຖືກເຄື່ອງອັນພຸ້ນລະ ແຕ່ວ່າຜົວມັນຄົນນັ້ນ ອັນນັ້ນນະ ຄົນສາລະວັນ ແຕ່ຈັກມັນໄປເວົ້າ ມັນດ່າປູ່ ຢ່າງນີ້ເຂົາວ່າ ປູ່ເຮັດມັນນະ. ເປັນບ້າເປັນວາໄປນະ. ມາແລ້ວຂ້ອຍໄປປົວບັດນີ້ ປົວແລ້ວເຊົາເລີຍດອກບັດນີ້. ອັນສອງຄົນນະ ອີໂລນນະກັບເອື້ອຍມັນນະ ອີສັງ ອີສັງກັບອີໂລນ ອີອັນແມ່ຮ້າງລູກໜຶ່ງນະ ອີສັງ ເອື້ອຍມັນນັ້ນ. ເອົາແພຕະໂລນີ້ປົກຫົວນີ້ ຍ່າງໄປຕາມທາງ ທາງອັນເຮືອນພໍ່ແຫຼ ບັດມັນຫົນທາງໃກ້ອັນເຮືອນຫັ້ນນະ. ແລ້ວຂ້ອຍເລີຍຖາມມັນນີ້ ເຂົາຕົ້ມໄກ່ຢູ່ໃນອັນນັ້ນ ເຂົາຕົ້ມໄກ່ສູ່ຂ້ອຍກິນນີ້ລະ. ຂ້ອຍວ່າ ອັນຍ່າງຕາມທາງນະ ຜູ້ສາວ ຫຼືວ່າເມຍເຂົາ ຂ້ອຍວ່າ ອັນຜູ້ແພ້ຕົກບົກຫົວນັ້ນແມ່ຮ້າງ ລູກໜຶ່ງ ເຂົາວ່າໃຫ້ລູກມັນແຫຼະ ເຂົາເອົາໄປນຳ. ຜູ້ນຳຫຼັງນັ້ນ ຜູ້ຕ່ຳໆນັ້ນ ຂາວໆນັ້ນ ຜູ້ສາວເຂົາອັນນັ້ນ. ຂ້ອຍເລີຍຮ້ອງບາດນີ້ ເອີ ວ່າ ມານີ້ ຂ້ອຍວ່າ. ເຂົາກໍຫຼຽວມາໃສ່ບາດນີ້. ໂອ້ ເຮັດຫຍັງ? ເຂົາມີວຽກແລ້ວ ເຂົາກໍຂຶ້ນມາ ເຂົາກໍບໍ່ອົງດອກເດັກນ້ອຍອັນນີ້. ໂດຍ. ຂຶ້ນມາກໍນັ່ງໄວ້ນັ້ນ. ເຮັດຫຍັງ? ເຂົາ ໝູ່ເຈົ້າເຄີຍກິນບໍ່ຕົ້ມໄກ່? ເອົ້າ ກໍເຄີຍແລ້ວ ເຂົາວ່າ. ເອີ ກໍເຄີຍແລ້ວ ຖ້າກິນນີ້ ເຂົາເຈົ້າຍັງຕົ້ມໄກ່ນີ້. ໂອ້. ເຈົ້າບໍ່ຕົ້ມບໍ່? ໃສ່ເຮືອນນີ້ຕົ້ມ ໄກ່ນະ ໄກ່ຂ້ອຍຊື້. ສົມມຸດວ່າເຈົ້າມານັ່ງນີ້ແຫຼະ ນີ້ນະ ເຮັດຄລິບໃຫ້ເຈົ້າເນາະ ເຮັດຄລິບເຈົ້າເປີດໃຈ. ບາດນີ້ລະກໍ ເຂົາກໍຢູ່ຕົ້ມໄກ່ສຸກແລ້ວກໍເອົາອອກມາກໍກິນ. ຄັນໄທບ້ານໄທເຮືອນເຂົານັ້ນກໍພາໜຶ່ງ ຂ້ອຍກັບອັນຜູ້ຂ້ອຍເອົາເຈົ້າ ອັນນັ້ນນັ້ນ ກໍພາໜຶ່ງ ມັນກິນຢາແລ້ວ. ຂ້ອຍຊະວ່າຄືມັກເຈົ້າແທ້ ຂ້ອຍເວົ້າໃສ່ອັນຊາວໂລນນະ. ເອີ. ເອົາມັກກໍເອົາ. ຂ້ອຍຮັກ ແຕ່ເອົາໂລດນີ້ຂ້ອຍບໍ່ເອົາເດ້ ເມືອຖາມພໍ່ຂ້ອຍຊະກ່ອນເດ້ ວ່າຊີ້ນະ. ເອົ້າ ຖາມເປັນຈັ່ງໃດ? ຂ້ອຍເອົາແຕ່ເຈົ້າເດ້ ຂ້ອຍບໍ່ໄດ້ເອົາພໍ່ເຈົ້າໃດ. ບໍ່ ຖາມພໍ່ຂ້ອຍ ພໍ່ຂ້ອຍຊິໃຫ້ເຈົ້າ ໃຫ້ຂ້ອຍເອົາບໍ່ຊັ້ນນະ? ໂອ້ ໄປເວົ້າແນວນັ້ນມັນກໍບໍ່ເປັນແລ້ວເຮີ້ຍ ພໍ່ບໍ່ໃຫ້ເອົາກໍເອົານະ ດຽວນີ້ເອົາກັບຂ້ອຍນີ້ນະ ເວົ້ານີ້ນະ. ເຈົ້າລະຊິມາຄຸມເອົາຂ້ອຍນີ້ບໍ່? ເວົ້າຖຽງກັນຢູ່ຫັ້ນບໍ່? ໄທເຮືອນເຂົາ ຢ່າໂລດ ຮີບເອົາໂລດ ຄັນມຶງຢາກໄດ້ ລາວບໍ່ໄດ້ມີເມຍດອກ. ເອີ ເມືອເຮືອນກ່ອນ ຂ້ອຍກໍນຳເມືອເຮືອນ ນຳພໍ່ລາວກໍກິນເຂົ້າຢູ່ເດ້ ຂອງກິນເຂົ້າຕອນທ່ຽງເດ້. ພໍ່ໃຫຍ່ ຕົວເອງກໍຍໍມືໃສ່ວັນນີ້ແຫຼະ ອັນຢາກໄດ້ລູກສາວນີ້ ເຮັດໃດ? ເອົາ ຢາກໄດ້ກໍເອົາລາວວ່າ ຄັນເຂົາເອົາ ໃຫ້ຂ້ອຍເອົາ ໃຫ້ເຂົາເອົານີ້ ຂ້ອຍກໍບອກບໍ່ເປັນແລ້ວ ກໍມັກຮັກກັນແລ້ວເອົາໂລດ. ຄັນວ່າລາວມັກຂ້ອຍ ຂ້ອຍມັກຈະລາວແຫຼະ ຂ້ອຍເອົາເມືອມື້ນີ້ແຫຼະ ເອົາໂລດນະລາວວ່າ ຢາກເມືອມື້ນີ້ກໍເມືອ ຢາກເມືອມື້ອື່ນກໍເມືອນະລາວວ່າ. ຖາມຜູ້ເປັນ ເຈົ້າຢູ່ບ້ານໃດກໍບອກລາວ ບ້ານນັ້ນບ້ານນີ້ ເຈົ້າໄປຫຍັງມານີ້ ມາປົວຜູ້ນັ້ນຜູ້ນີ້ ເອີ ລາວວ່າ ນີ້ຈັກລົດໃຜເນາະ ບໍ່ໜອມ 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 ເອີ ເວົ້າກັນແລ້ວກໍເວົ້າ ມັນກໍຕຽມເຄື່ອງໃສ່ອັນນັ້ນໄດ໋ ໃສ່ຖົງໃສ່ໄຖ່ ມັນກໍມາອີ່ຫຼີມື້ນັ້ນ ມາຮອດບ້ານ ມາກໍຢູ່ນຳກັນ ໂອ້ ຈັ່ງຊັ້ນຈັ່ງຊີ້ ເວົ້າກັນວ່າຄັກອີ່ຫຼີອີ່ນີ້. ບໍ່ໜອມມາກັບໃຜເດ້ມື້ນີ້? ສາຍດ່ຽວ ສາຍດ່ຽວບໍ່? ມາກັບສາວນາງ ດຽວມາກັບສາວນາງ ມາກັບສາວນາງ. ຮູ້ຈັກວ່າອັນມາອີກມື້ນີ້ ຂ້ອຍກໍໃຫ້ລາວເອົາໝູມາໃຫ້ອີກແລ້ວ. ອໍ ຊິເອົາອີກສອງໂຕ ຕູ້ຈານ. ເອົາ ມາສອງ ເພື່ອລູກສິດລູກຫາ ລູກລ້ຽງເພິ່ນມາ ລູກຫຼານເນາະ ມັນລູກຫຼານຫຼາຍ ຢ້ານບໍ່ພໍກິນ ກັນ ພີ່ນ້ອງຈີນເລີຍ ບໍ່ແມ່ນວ່າຜູ້ໜຶ່ງຜູ້ດຽວເນາະ. ແມ່ນເນາະ. ຄັນວ່າສີ່ຫ້າຄົນນີ້ກໍຊິບໍ່ເອົາອີກດອກ ບາດນີ້ລະ ຄົນ ຄົນດອກໝູ ຊິມາຫຼາຍຄົນບາດນີ້. ມາເບິ່ງໝູພີ່ນ້ອງເອີຍ ບາດນີ້ໝູໂຕບັກໃຫຍ່ເຕີບ ໂຕອັນຍັງບໍ່ໄດ້ເອົາມາ ບັດໃຫຍ່ກວ່ານີ້ໄດ໋. ໃຫຍ່ກວ່ານີ້ ໃຫຍ່ກວ່ານີ້ ບໍ່ໜອມ ທຳບໍ່ໜອມນີ້ແຫຼະ ບໍ່ໜອມວ່າໃຫຍ່ກວ່າໂຕນັ້ນ ຫຼັງຕັດປຶດວ່າຊັ້ນ. ສົມຄວນຢູ່ພີ່ນ້ອງ. 600,000 ບໍ່ ພໍ່ຕູ້? ຮະ? 600,000 ບໍ່? 700,000. 700,000 ປາຍພຸ້ນແຫຼະ. 100,000 ກັບ 100,000. 1,100 ບໍ່ວານນີ້? ເອີ 1,100 ນະ ຂ້ອຍໃຫ້ 1,000 ກັບ 100,000 ອັນແສນນັ້ນມັນກວ່າ 100 ແມ່ນບໍ່? ແມ່ນໆ ມັນເຫຼືອໄປ 40 ພຸ້ນ. ແມ່ນ. ມັນເຫຼືອນັ້ນ. ໂອ້ ອັນ 100 ນັ້ນມັນກໍ 60 ເນາະ. ແມ່ນ. ແນວນັ້ນແຫຼະ ຂ້ອຍຮັກໃຫ້ລາວ ເອົາມາສົ່ງຮອດເຮືອນແລ້ວ ຂ້ອຍນ້ຳໃຈນະ. ຂ້າມາສົ່ງເນາະ ຂ້າມມາສົ່ງ ນ້ຳໃຈຜູ້ມາສົ່ງ. ຊື້ມາໄວ້ລ້ຽງບໍ່ ຫຼື ໄວ້ 700,000 ປາຍ. ເອົາ ຢາກຊິຜູກແຂນເຈົ້າວ່າ ຜູກແຂນ ຜູກແຂນຂ້ອຍນີ້ແຫຼະ ກໍຂ້ອຍກໍລ້າງເຮືອນຂ້ອຍເລີຍ ປະເມຍນີ້ເດ້. ແຕ່ລະເມຍຂ້ອຍລ້າງຄົນໃດ ບໍ່ແມ່ນວ່າຊິລ້າງແຕ່ຜູ້ນີ້ໃດ ຂ້ອຍຊິລ້າງ ຂອງຂີ້ດຽດຈັງໄລນະ ຂ້ອຍວ່າມັນນະ. ເຮັດໄດ້ກິນລະຜູກແຂນນີ້ ອັນໃດກໍ ເຮັດໄດ້ກິນຫວາ? ຈັກແລ້ວ ຈັກໝູ່ແລ້ວເຈົ້າ ແລ້ວແຕ່ຜູ້ຊິຄົວຊິເຮັດນະ. ຊິປິ່ນເອົາບໍ່ ຫຼືຊິປີ້ງເອົາກໍແລ້ວແຕ່ ແລ້ວແຕ່ຜູ້ເຮັດເນາະ ແລ້ວແຕ່ຊິເຮັດ. ຂອງບໍ່ແມ່ນວ່າຂ້ອຍຊິເຮັດເດ້ບັດນີ້ ສັດທາວ່າເອົາເຮັດແນວນັ້ນວ່າຊັ້ນນະ ໝູ່ທັງຫຼາຍຫັ້ນນະ ປິ່ນເອົາເຮີ້ຍ ວ່າຈະປິ່ນເອົາກ່ອນນີ້ກໍມາປິ່ນຢູ່ນັ້ນເດ້ ນີ້ກັບບ່າວແຫຼສອງຄົນ. ຮັກ ອັນຊື່ນັ້ນສອງຄົນກັບບ່າວແຫຼ ຊຸມມາກິນເຈົ້າ ບໍ່ວ່າຜູ້ສາວກໍສອງຄົນ ສາມຄົນມາກິນ ຈ້າງເຂົາມາກິນໝູນຳແນ່ ກ່ອນຜູ້ສາວຜູ້ລະແສນ. ໂອ້ ທຳມະດາເລີຍ ຄັກອີ່ຫຼີເນາະນີ້. ບັດເມືອ ບັດຊິເມືອແລ້ວມາ ເຂົາເອົາເງິນນັ້ນ ເອົາເງິນໄປສັງ ເອົາຄ່າທີ່ນັ່ງເຂົາ 100,000. ເອົາ ໂອ້ຍ ຮູ້ຈັກວ່ານີ້ຂ້ອຍຊິໃຫ້ເຈົ້ານອນເດ້ວ່າ ແນ່ນອນ ສະບາຍດີ ສະບາຍດີ. ຂ້ອຍບໍ່ໃຫ້ເຈົ້ານັ່ງດອກ ຂ້ອຍຊິໃຫ້ເຈົ້ານອນວ່າ. ໂອ້ຍ ລາວອະ ໂອ້ຍ ຮູ້ຈັກວ່ານີ້ຂ້ອຍໃຫ້ເຈົ້າເອົາຊາວນາງແລ້ວເອົາໝູມາພ້ອມມື້ນີ້ນະ. ເອົ້າ ບໍ່ຈັກວ່າເຈົ້າຊິມາ ເຈົ້າກໍບໍ່ໂທມາບອກຂ້ອຍແດ່. ນາງບໍ່ຢູ່ໄດ້ກາງເວັນ ລາວໄປຫາຂຸດກິລາ ລາວໄປຫາກິນນະພໍ່ໃຫຍ່. ນາງບໍ່ຢູ່ລະ ມື້ອື່ນເນາະ ກໍມື້ອື່ນໄດ້ ມື້ອື່ນເອົາມາຊະ ມື້ອື່ນນີ້ ຂ້ອຍຊິເອົາໝູສອງໂຕນີ້ລະ. ລາວກໍບໍ່ໄດ້ຢູ່ ໄປຫາເງິນລ້ຽງລູກ. ພໍ່ໃຫຍ່ບໍ່ລ້ຽງຊ່ອຍລາວ. ໂຢເນາະ ລາວບໍ່ຢາກໃຫ້ລ້ຽງຊ່ອຍ ເຫັນບໍ່ ຂ້ອຍເວົ້າວານນີ້ ເຈົ້າຊຸເມືອ ຄັນລາວບໍ່ເມືອຊະມື້ນີ້ນັ້ນ ລູກລາວຊິຢູ່ກັບໃຜ ຂ້ອຍຝາກເງິນເມືອໃຫ້ອີກ ມັນຊິຢູ່ຊິກິນບໍ່ໄດ້ຫາຍ. ເງິນຂ້ອຍກໍມີຢູ່ດອກ ພໍໄດ້ລ້ຽງລູກນັ້ນ. ເອົ້າ ສາວນາງເພິ່ນບຸນຕຸ້ຍ ຄັນເອົາໄດ້ບໍ່ຕູ້ ສ່ຳສາວນາງນີ້? ເວົ້າຫຍອກລາວ ເອົາບໍ່ໄດ້ເດ້ ເອົາ ເອົາບໍ່ໄດ້ບໍ່? ຊື່ໆ ບໍ່ ເອົາບໍ່ໄດ້ ສາວນາງ ບໍ່ມັກຄົນຈ່ອຍ ມັກຄົນ ບໍ່ມັກຄົນຈ່ອຍ. ຢ້ານວ່າມາ ໂອ້ ຢ້ານວ່າມາ ເວົ້າຫຍອກ ເວົ້າຫຍອກ. ແບບນີ້ບໍ່? ແບບນີ້ບໍ່? ແບບນີ້ 50 ປາຍ 50 50 ຂຶ້ນໄປແລ້ວຄ່ອຍເອົາ. ກຳລັງຊິແນະນຳສາວນາງໃຫ້ຈິງຈັງ ຄັນວ່າເອົາບໍ່ໄດ້ເລີຍ. ເວົ້າ ຂໍອະນຸຍາດນັ້ນນີ້ ເວົ້າແດ່ ອັນນີ້ເດີ ນີ້ລູກຫຼານຜູ້ຍິງນີ້ກໍບໍ່ໃຫ້ຖື ສະເປັກລາວ ສາວນາງບໍ່ຖືກປານໃດລະວ່າ. ຜູ້ສາວເຊົ້ານີ້ນັ້ນໂທມາ ເຈົ້າເອົາຂ້ອຍນັ້ນກໍ ໂຢ ລາວເວົ້າຄວາມຄິດລະອາຍ ຊ່ຳກັນກັບເຂດຕະປາດນ້ອຍຄອນຍາງແຫຼະລາວ. ຂ້ອຍຄົນອ້ວນໄດ໋ລາວ. ໂອ້ຍ ຂ້ອຍຫາແນວນັ້ນຢູ່ແລ້ວ. ສະເປັກເລີຍເນາະ ສະເປັກພໍ່ໃຫຍ່ນະ. ຫາກແຕ່ວ່າເບີລາວຢູ່ນີ້ ມັນອັນນັ້ນບໍ່ຢູ່ເລີຍນີ້ ແບັດຂ້ອຍບໍ່ຢູ່. ຄັນຢູ່ຂ້ອຍຊິໂທໃຫ້ໝູ່ເຈົ້າຟັງ. ລາວວ່າ ເຈົ້າຄືເວົ້າຄັກເວົ້າແນ່ແທ້ ລາວ ເຈົ້າຢູ່ກັບໃຜ? ລາວວ່າ ຢູ່ຜູ້ດຽວຂ້ອຍແຫຼະ. ເຈົ້າເຮັດຫຍັງ? ເອົ້າ ຂ້ອຍເກືອໝູວ່າ ຂ້ອຍເກືອໝູໂຕນີ້ລະ. ລາວວ່າ ກະດຽວມີຢູ່ຫຼາຍຄົນ ໂອ້ຍ ຂ້ອຍລະອາຍແລ້ວ ລາວວ່າ. ເອົາຫຍັງເກືອພໍ່ໃຫຍ່ ມີຫຳແລ້ວບໍ່? ເອົ້າ ເຂົ້າ ເຂົ້າ ຂ້ອຍຕົ້ມເຂົ້າ. ເຊົ້ານີ້ຂ້ອຍໄປຖີເຂົ້າເດ້ຫັ້ນ ຫຳ ຢາກເຕັມຊອບພຸ້ນ. ເອົາຫຳອ່ອນໆນະມັນຕຸ້ຍພໍ່ໃຫຍ່. ຮະ? ເອົາຫຳອ່ອນໆນະມັນຕຸ້ຍ. ຕຸ້ຍກໍຕາມນັ້ນ ບໍ່ຮອດ 10 ມື້ນະ ມັນຢູ່ນຳຂ້ອຍນີ້ນະ. ເຂົ້າແຂງມັນກໍກິນບໍ່? ເຂົ້າແຂງນະ ເຂົ້າແຂງອັນໃດ? ເຂົ້າແຂງມັນກໍກິນບໍ່? ໝູກິນແລ້ວ ເນາະ. ເອົ້າ ມັນເປັນຄາ ເຊົ້ານີ້ມັນກໍຊອບ ກິນ ມັນ ມັນກໍຈະກິນເຂົ້າແຂງໄດ້ເນາະ ບ່າວນ້ອມເນາະ. ເອົາແລ້ວ ຄົນກິນຍາກ ຄົນໝູນີ້ບໍ່ເລືອກ ໝູນີ້ກິນໄດ້ໝົດ. ເຂົາວ່າເຂົ້າກະແຂງ ຜັກຂະແຍງ ອັນ ປາຂະແຍງກະເຂົ້າບໍ່ໄດ້ ເຂົ້າອ່ອນປາຍ້ອນນົວ ມັນຄັກເຂົາວ່າ. ເຂົ້າມີຂອງຫຍັງພ້ອມ ຈອມລອຍກໍພໍຢູ່ ເຂົ້າບໍ່ມີເມຍບໍ່ພ້ອມ ຈອມແກ້ວຢູ່ບໍ່ເປັນເຂົາວ່າ. ນີ້ໄດ໋ນະ ບ່າວນ້ອມ ບ່າວນ້ອມ ນີ້ເດ້ເພິ່ນຊື້ຂອງກິນມານີ້ ຂຶ້ນໄປປຸງໄດ້ແມ ຢູ່ເທິງ. ເພິ່ນຊື້ມາຝາກນີ້. ໂອ້ຍ ມັນເລີຍໄປແລ້ວ ບໍ່ເອົາແລ້ວ ມັນຜ່ານໄປແລ້ວ ບໍ່ເອົາແລ້ວ ຜ່ານໄປແລ້ວ ປ່ອຍໄປເລີຍ ດຽວມັນກັບຄືນຂອງເກົ່າອີກ. ແຕ່ກີ້ວ່າຊິອອກຕະຫຼາດ ບ່າວແຫຼ້ໂທມາເລີຍ ຂ້ອຍຢາກໄປອັນໃສ່ກົ້ນອັນບ່ອນສຽບນີ້ນະ ມັນສຽບບ່າວແຫຼ້ບໍ່ມີ. ເຮັດບໍ່ໄດ້ໂຕນີ້ ຕູດມັນນະບໍ່? ມັນສ້າງບໍ່ເຂົ້າ ໂຕນີ້ນະ ມັນຫາກມີຫຼາຍຮ້ານ ມັນຕ້ອງມີບ່ອນໄດ້ຫັ້ນນະ ຂ້ອຍຊິໄປໃຫ້ເຂົາໃສ່ໃຫ້. ແມ່ນແລ້ວ. ມື້ນັ້ນນັ້ນ ໂຕມັນແນວອັນສາກເປົ່ານັ້ນນະ ຕັ້ງໃສ່ນັ້ນ ສາກຕົກລົງ ສາກຕົກລົງ ມັນພາດລົງຕະຫຼາງ ລົງໜອງນ້ຳພຸ້ນຊະ. ນັ້ນ ລົງພຸ້ນ ຮຽບຮ້ອຍ ໄດ້ເນາະ. ບັດນີ້ສາກບໍ່ໄດ້ບັດນີ້ ລອກກະເດຍແທ້ ເບິດແບັດແລ້ວກັນນີ້. ແມ່ນ. ມາລອງໃສ່ນີ້ແຂ່ງເຈົ້າຫັ້ນເດ້. ມັນຊິໄປແປງ ໄປແປງແລ້ວນະ ເມົານ້ອຍກິນນີ້ 50 ພັນກີບ. ມາມັນເປັນອີກຄືເກົ່າ. ເປັນຈັ່ງໃດຈັ່ງວ່າ ມື້ອື່ນນີ້ແມ່ນໄດ້ໄປນຳມື້ອື່ນນີ້ ໄປແປງກົ້ນມັນນີ້ແຫຼະ. ຊິຊື້ ແນວສອດໝາເດ້ ມັນໃຫ້ລອງໝາ ບັດຈະມາລອງມີແຂ່ງບໍ່? ຊິຊື້ອັນ ໜອມໄດ້ຕອນນັ້ນ ນັ້ນອີກ ແນວສອດໝາ ຊິຊື້ໜ່ວຍໃໝ່ອີກໜ່ວຍໜຶ່ງ. ເຈົ້າບໍ່ ບໍ່ເຊື່ອບໍ່? ບໍ່ລອງບໍ່ເຊື່ອ ລອງສອດ ຊິໄດ້ຫຼືບໍ່? ພໍ່ໃຫຍ່ລອງເບິ່ງດູ. ເອົາມາຊິລອງເຈົ້າ. ແມ່ນຫຍັງນີ້ ແນວສອດນະ ແນວສອດໝານະ. ຊິລອງເບິ່ງ. ອັນນີ້ໝາຢູ່ເລົ້າພຸ້ນ ຂ້ອຍຢູ່ເທິງເຮືອນຢູ່. ເຈົ້າຢາກສອດມີແຂ່ງບໍ່ໜອມນະ ຕອນນັ້ນນະ ເຈົ້າຢາກລອງ. ບໍ່ເຊື່ອບໍ່? ບໍ່ເຊື່ອນັ້ນແຫຼະ ອັນປາການັ້ນ ປາກາຂ້ອຍນັ້ນ ລອງເບິ່ງດູຂ້າງບົນນະ ໝາຢູ່ພຸ້ນ ຢູ່ຫຼັງກັນໄຟຟ້າຂ້ອຍພຸ້ນ ຂ້ອຍດ່ຽວລົງແຕ່ເຮືອນໄປ ໂອ້ຍ ຊັກດຶກໆ ຂ້ອຍກໍໄປຄ້າງຢູ່ໃນອັນກົກຕານນັ້ນ ມື້ບຸນອັນແຈກເຂົ້າອັນພໍ່ບັກເຕ ບອກໃຫ້ໃຜມາເອົາກໍບໍ່ມາ ບໍ່ມາ ຂ້ອຍກໍມາມື້ແລງມາ ຂ້ອຍກໍພັກ ລົງໄປພັກຢູ່ຮົ້ວຂ້ອຍພຸ້ນ ໝາແມ່ກາດບັກໃຫຍ່ນັ້ນໃດ ບາດດຽວຊັກດຶກໆ ເຂົາໂລດໃດ ໝານີ້ ໂອ້ ຄົນນີ້ເຂົາໄວ້ ເຂົາໄວ້ຊັດ ຊັອດຫົວ ຊັອດຫົວນີ້ມັນຕາຍເລີຍນະ. ມັນສະໝອງເຄື່ອນ ຄັນຕີນໝູ່ນີ້ນັ້ນ ໂອ້ຍ ຮຽບຮ້ອຍ ລົງກັບທີ່ໂລດ ຫັກ ແຕ່ບໍ່ຕາຍເລີຍໃດ ຄົນນີ້. ຈັກເບິ່ງກັນ 24 ຊົ່ວໂມງກໍພື້ນເປັນຄົນທຳມະດາເຮົາ. ໂອ້ຍ ກັບມາຊີ້ແມ່ມຶງເອີຍ. ເອົາແລ້ວບາດນີ້ ເອົາບັກອັນນີ້ນະ ບັກຂີ້ເຫຼົ້າອັນນີ້ນະ ເມົາແລ້ວນີ້ນະ. ຄົນຂີ້ເຫຼົ້າບໍ່ຕົວ? ຄົນຂີ້ເຫຼົ້ານີ້ນະ ເຫຼົ້ານີ້ສ່ຳກັນກັບຕູ້ພາຍ ບໍ່ໄດ້ຂາດໄດ້ຖົງ. ອໍ ອັນນີ້ໃດ ຕູ້ພາຍຄືບໍ່ເຫັນມາດົນເລີຍຕູ້. ອັນໃດ? ຕູ້ໂທຫາລາວບໍ່ດຽວນີ້? ເອົາມາຫວ່າງກ່ອນນັ້ນເດ້ ກໍມາໄດ ຫວ່າງເອົາເມຍນີ້ລາວມາບໍ່? ເອົາເມຍ ມາເທື່ອໜຶ່ງ. ໂອ້ ມາເທື່ອໜຶ່ງ. ຫາກບັດເວລາຂ້ອຍປະນີ້ ກັນກັບເມຍນີ້ ຢ້ານຮູ້ຈັກຫຼືໃດ ຫາກຊິຮູ້ຈັກຢູ່. ໂອ້ ຍັງບໍ່ໄດ້ໂທຫາເນາະ. ຄົນ ມັນບໍ່ມີໂທລະສັບ ບໍ່ມີໂທລະສັບເດ້ນີ້ໃດ. ຄັນເອົາເພເດ້ ມັນເພແລ້ວ ມັນຖິ້ມແລ້ວ. ໂອ້ ຂ້ອຍມານີ້ ຂ້ອຍຖາມນີ້ບໍ່ມີ. ຕະກີ້ຍັງມີຢູ່. ໂອ້ຍ ໂທລະສັບໜ່ວຍໜຶ່ງ ອັນມືຖືວັນນີ້ 3-4 ແສນກໍໄດ້. ອໍ ບໍ່ເຖິງວ່ານັ້ນດອກ. ຄືນີ້ຍັງວ່າມັນເປັນລ້ານເປັນອັນນັ້ນ. ພໍໄດ້ອັນໝູ່ເນາະ ໝູ່ກໍນິຍົມໂຕຢູ່. ພໍໄດ້ວ່າ ໂອ້ຍ ກໍມາວັນນີ້ແລ້ວນີ້ ມາເດີຕູ້ພາຍເດີ ມາຫຼິ້ນນຳເຮົາເດີ. ມັນຍັງວ່າມາຫາກັນໄດ້ໃດ. ອັນນີ້ຈັກໄປຢູ່ນັ້ນ ໂອ້ຍ ຈັກເຮັດແນວໃດນະ. ຂ້ອຍຊິບໍ່ເດີ ມື້ອື່ນນີ້ກໍໄປນີ້ ອອກໄປນີ້ຊິຊື້ອີກໜ່ວຍໜຶ່ງ. ໄປເຊໂນບໍ່ມື້ອື່ນນີ້? ຮະ? ໄປເຊໂນບໍ່ມື້ອື່ນ? ເອີ ມື້ອື່ນນີ້ໄປເຊໂນໄດ໋. ຊິໄປໃສ່ກົ້ນອັນນີ້ແລ້ວ ບ່ອນສຽບນີ້ມັນ ໄຟມັນບໍ່ນັ້ນ ມັນບໍ່ສະດວກນະ. ໄປໃສ່ກົ້ນ ໃສ່ກົ້ນຍັງບໍ່ຍັງ? ຮະ? ໃສ່ກົ້ນຍັງ? ໃສ່ກົ້ນອັນນີ້ ໃສ່ບ່ອນປັກສຽບນີ້ເດ້ ສຽບແບັດນີ້. ເຮົາກໍໃນບ່າວອັນນັ້ນເຮັດໃຫ້ແລ້ວ ບ່າວນ້ອຍໃນເຊໂນນະ. ມາບັດເປັນອີກຄືເກົ່ານີ້. ບໍ່ແມ່ນແບັດມັນເສື່ອມບໍ່? ຮະ? ເປັນນຳກົ້ນມັນບໍ່? ເປັນນຳກົ້ນ. ແບັດນີ້ຂ້ອຍເອົາອອກນີ້ໄປໃສ່ໜ່ວຍຕົ້ນຢູ່ໃນເຮືອນນະໄດ້. ອັນບາງເທື່ອຂ້ອຍກໍຊິໄປແປງໜ່ວຍນັ້ນແດ່. ບໍ່ຊື້ດອກ ແມ່ນແຫຼະ ຂ້ອຍຊິໄປແປງໜ່ວຍໃນເທິງຫັ້ນ. ບໍ່ແມ່ນ ບໍ່ໄດ້ເສຍແຕ່ໃສເດ້ ເສຍໃນບ່ອນນັ້ນ ໃສ່ອັນຊິມ ໃສ່ຊິມມັນນີ້ ແປວ່າມັນຫັກນະ ອັນໂຕອັນເຮົາອັນພວກຊິມນັ້ນ. ຄັນເຮົາອັນ ເອົາອັນຊິມໃສ່ແລ້ວ ເອົາເຈ້ຍເອົາຫຍັງອັດ ແລ້ວເອົາອັນແບັດນີ້ລົງໃສ່ເລີຍ ໂຕນີ້ ແລ້ວມັນບໍ່ມີແບັດ ບໍ່ມີຊິມໂຕນັ້ນ. ມື້ອື່ນຂ້ອຍຊິໄປໃສ່ຊິມໃໝ່ແລ້ວ ຂ້ອຍຊິຊື້ຊຳມະນູໄປລົງທະບຽນເລີຍ. ເມືອນັ້ນ ນັ້ນດອກ. ແລ້ວມື້ເຮັດຂວັນເຮັດຫຍັງ ເທົ່າໃດມື້ຢູ່ເນາະ? ຮະ? ມື້ເຮັດຂວັນເຮັດຫຍັງ ເທົ່າໃດມື້ຢູ່? ເອີ ແຮມພຸ້ນແຫຼະ ມັນກຳລັງເດືອນແລ້ວເດ້ດຽວນີ້. ໂອ້ ມັນກຳລັງແລ້ວເນາະ. ເຮົາຊິເຮັດວັນສິນວັນພະ ບໍ່ແມ່ນເຮົາຊິເຮັດອັນນັ້ນເນາະ. ເຮັດຂວັນເຮັດອັນຫຍັງກໍໄດ້ ໃຫ້ມັນມື້ຈົບວັນງາມແລ້ວເຮີ້ຍ. ໂອ້ ບໍ່ແມ່ນວ່າຈະເຮັດຍາມໃດກໍເຮັດໄປ. ຈັກໜ້ອຍລະເຮັດໄປທົ່ວທີບ ບັດນັ້ນນະ ພໍດີລະເຂົາເຮັດນະສິດ ໂອ້ຍ ຈະພໍລາວເມຍລາວຢາກປະ ບໍ່ຈັກຮອດວັນສິນເພິ່ນວ່າ. ບັດນີ້ຊິຊອກເມຍໜຸ່ມ ຊິຊອກເມຍມີອາຍຸອີກບັດນີ້. ຮະ? ຊິຊອກເມຍຄົນໃໝ່ ຊິເອົາຄົນມີອາຍຸ ຫຼືເອົາຄົນນ້ອຍ? ເອີ ບໍ່ ພໍ່ເຖົ້າ ອັນໃດ? ເຈົ້າບ້ານເກີດແທ້ໆ ເຈົ້າຟັງໃສ່ແຫ່ແຜ່ໃສ່ບືນນີ້ຢູ່ນີ້ ນີ້ແຫຼະ. ໂອ້ ນີ້ແຫຼະບ້ານແຫຼະນີ້ ແທ້ໆເລີຍເນາະ. ປີ 1900 ເທົ່າໃດເຈົ້າເກີດນະ? ໂຍ ຂ້ອຍຈຳບໍ່ໄດ້ເດ້. 40 ປາຍບໍ່ ຫຼື 50? ເຈົ້າ ເພາະວ່າເຈົ້າຕ້ອງ 40 ປາຍແຫຼະ 1940 ປາຍນະເຈົ້າເກີດ. ໂຍ ຈັກແຫຼະ ບາງທີກໍພຸ້ນແຫຼະ. ແຕ່ກີ້ຄົນບໍ່ໄດ້ໂຈດເນາະພໍ່ໃຫຍ່. ຂ້ອຍ ເຈົ້າໄລ່ເບິ່ງ ຂ້ອຍເກີດປີມະໂລງ. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນປີມະໂລງ ປີລັງກາ. ເພິ່ນວ່າຂີ້ໄກ່ມາເກີດ ອັນນັ້ນແຫຼະມັນຈັ່ງຫຼາຍເມຍນະ. ໄກ່ມັນຫຼາຍເມຍໃດ໋. ເອົາແລ້ວ ແບບປີເກີດຫັ້ນແຫຼະ. ໄກ່ນີ້ຫຼາຍເມຍ ເຫັນບໍ່? ໄກ່ກັບໝາ. ບ້ານກົກບ້ານເຄົ້າຢູ່ໃສ ບ້ານອັນນີ້ນະ ບ້ານເຈົ້າເກີດ? ອັນແຕ່ກົກແຕ່ເຄົ້າບໍ? ເອີ ແຕ່ກົກແຕ່ເຄົ້າ ບ້ານນາຮີ ຜູ້ມາ ພາມາຕັ້ງບ້ານອັນນີ້ ບ້ານນາຮີ ນາຮີ ເຂົາຈະຮ້ອງວ່າກຸດແຂນາຮີ ນາຮີທາງໃດນະ? ເອີ ນາມສະກຸນນາຮີ ນາຮີກໍຢູ່ພຸ້ນແຫຼະ ທາງໃຕ້ພຸ້ນແຫຼະ ນາຮີ ບ້ານນາຮີ ຄືວ່າຊັ້ນແຫຼະ ຍັງເຫັນຕາມເພິ່ນເວົ້າຢູ່ທາງພຸ້ນແຫຼະ ບ້ານນາຮີ ແລ້ວເຂົາວ່າບ້ານໃດເອີຍ ນີ້ບ້ານອື່ນບໍ່ເວົ້າດອກ ກັບບ້ານໝູ່ຂ້ອຍນີ້ ໄປໃສ ໄປບ້ານນາຮີ ເຂົາວ່າ ເຂົາບໍ່ໄດ້ຮ້ອງກຸດແຂເດ້ ບ້ານຫົວຄຳນີ້ ເຂົາຮ້ອງກຸດແຂນາຮີ ເຂົາ ຊື່ໃໝ່ບໍ່ນີ້ນະ? ຮະ? ຊື່ໃໝ່ບໍ່? ມັນເປັນຈັ່ງຊີ້ ກຸດບ້ານໝູ່ຂ້ອຍນະ ກຸດໃຕ້ບ້ານລົງໄປນັ້ນນະ ແຂລະມາຢູ່ ໃຫ້ລະເບິ່ງເປັນ ມັນເປັນຖ້ຳເຂົ້າໄປ ຖ້ຳໄປຫຍັງນີ້ ຖ້ຳແຂນັ້ນ ຢູ່ໃສແມ່? ຢູ່ໃນບ້ານຂ້ອຍນີ້ ໄປເບິ່ງກຸດແຂ ກຸດ ມັນມີກຸດຂ້າງໃນໃດ ເອີ ໃນຫໍຄູນບ້ານໝູ່ຂ້ອຍ ແລ້ວມັນໄປເຮັດຖ້ຳຢູ່ໃນຫັ້ນ ແຂນະ ເຂົາເລີຍຮ້ອງກຸດແຂນາຮີ ເຂົາວ່າ ແລ້ວ ກຸດແຂ້ ກຸດຕົວນັ້ນ ກຸດແຂ້ ມັນແຂ້ຢູ່ໃນຫັ້ນເດ້. ແຕ່ກີ້ແຂ້ບ້ານ ໃນບ້ານຂ້ອຍນີ້.